ທີ່ນີ້ຄືເມືອງຈຸນ, ອຳເພີນ້ອຍໆໃນຈັງຫວັດພະເຍົາ ທີ່ຫຼາຍຄົນອາດຈະຍັງບໍ່ເຄີຍໄດ້ຮູ້ຈັກ. ວັນນີ້ເຮົາຈະພາທຸກຄົນໄປສຳຜັດກັບກິ່ນຫອມຂອງຄວັນໄຟ, ສຽງເນື້ອຍ່າງບົນຕະແກງ ແລະ ນີ້ຄື ພັນແສນບາບີຄິວ, ຮ້ານເດັດໃນຕຳນານແຫ່ງລົດຊາດອັນເລື່ອງລື ໜຶ່ງດຽວຂອງອຳເພີຈຸນ. ບາບີຄິວໝົດແລ້ວຄັບຜົມ ມີເຈົ້າຂອງເຫຍໝົດແລ້ວຄັບ ໝົດລາຄາ. ຈະໄປວ່າຈະອັນຈະອີເຕີ ບອກໄດ້ເລີຍວ່າໃຜທີ່ໄດ້ລິ້ມລອງແລ້ວຈະຕ້ອງອູ້ວ່າ ອະລ່ອຍຄ່ະ ອະລ່ອຍ ລົດຊາດ ນ້ຳຊອດເພິ່ນກົມກ່ອມເຈົ້າ. ຮ່ວມເດີນທາງໄປກັນກັບເຮົາ ເພື່ອຄົ້ນຫາຈຸດເລີ່ມຕົ້ນ ແລະ ແຮງບັນດານໃຈກັບລຸງເສມ ເຈົ້າຂອງຮ້ານບາບີຄິວທີ່ຄອງໃຈລູກຄ້າມາຢ່າງຍາວນານເຈົ້າ. ຈຸດເລີ່ມຕົ້ນຂອງບາບີຄິວກໍຄື ຫຼານໄປຢູ່ພັດຕາຄານກຸງເທບທຳງານ ແລ້ວເພິ່ນໄປຮູ້ຈັກກັບເຊຟທີ່ໃນພັດຕາຄານນັ້ນນະ. ທີນີ້ເຊຟນັ້ນກໍມາແອວບ້ານ ອູ້ກັບເຊຟ ເຊຟເພິ່ນກໍເລີຍວ່າ ຖ້າພໍ່ຢາກໄດ້ສູດບາບີຄິວ ຜົມຈະສອນໃຫ້. ເຂົາກໍວ່າ ຜົມຂໍ 30,000 30,000 ສະໄໝກ່ອນມັນກໍໜັກຢູ່ເນາະ. ຕັດສິນໃຈ 30,000 ກໍ 30,000. ແມ້ບໍ່ຮູ້ວ່າຫົນທາງຂ້າງໜ້າຈະປະສົບຄວາມສຳເລັດກໍ ດ້ວຍຄວາມມຸ່ງໝັ້ນ ແລະ ກ້າທີ່ຈະສ່ຽງຂອງລຸງເສມ ທຳໃຫ້ເກີດຕຳນານຄວາມອະລ່ອຍທີ່ຢູ່ຄູ່ກັບລູກຄ້າມານານກວ່າ 10 ປີ. ແຕ່ກວ່າຈະມາທຳທຸລະກິດນີ້ໄດ້, ລຸງເສມ ແລະ ພັນລະຍາກໍໄດ້ລອງທຳມາຫຼາຍອາຊີບ, ປ່ຽນມາຫຼາຍງານ, ໄປມາຫຼາຍປະເທດເລີຍທີດຽວ. ເອ ວ່າແຕ່ທຳໄມເຖິງຕັ້ງຊື່ຮ້ານວ່າພັນແສນເຈົ້າ? ເມື່ອກ່ອນປ້າດາເພິ່ນເລີ່ມຕັ້ງທ້ອງຄົນທີສອງເນາະ ກະປາກັນໄປໂຮງບານຫຍັງເນາະ. ພໍດີລົດເມສະໄໝກ່ອນນະ ເຂົາຮ້ອງລົດເມຫວານເຢັນເນາະ ໄປພະເຍົາ ໄປຜ່ານຮ້ານພັນແສນຄອນກຣີດ. ຊື່ນີ້ມັນເໝາະດີນະ. ຖ້າຄິດວ່າມີລູກຜູ້ຊາຍເນີ້ຍ ຈະຕັ້ງຊື່ພັນແສນ. ພໍດີລູກຄົນທີສອງເກີດອອກມາກໍເປັນຜູ້ຊາຍແທ້ ກໍເລີຍຕັ້ງຊື່ເປັນພັນແສນ. ເຮົາກໍຂໍຢືມຊື່ຮ້ານເພິ່ນມາ. ອີກໜຶ່ງທຸລະກິດທີ່ໄດ້ທຳຄວບຄູ່ໄປກັບການຂາຍບາບີຄິວ ນັ້ນກໍຄືການຂາຍກ໋ວຍຕຽວເຮືອນັ້ນເອງ, ຊຶ່ງທຳໃຫ້ຕັ້ງແຕ່ເຊົ້າຈົນເຖິງເຢັນຂອງລຸງເສມ ແລະ ປ້າດາ ຈະຕ້ອງບໍລິຫານຈັດການເວລາເພື່ອໃຫ້ເກີດລາຍໄດ້ມາກທີ່ສຸດ. ກໍທຸກວັນນີ້ຈະຕື່ນຕີ 4 ເຄິ່ງ, ຕື່ນຕີ 4 ເຄິ່ງ ກໍທຳທຸລະສ່ວນຕົວຫຍັງຮຽບຮ້ອຍແລ້ວ ກໍແບ່ງໜ້າທີ່ກັນ ໃຫ້ປ້າດາຕຽມງານບາບີຄິວ ຮັບຜິດຊອບງານບາບີຄິວ, ສ່ວນລຸງກໍຈະໄປຕະຫຼາດ ໄປຫາຊື້ຂອງວັດຖຸດິບທຸກຢ່າງທີ່ກ່ຽວກັບຮ້ານກ໋ວຍຕຽວ ແລ້ວກໍບາບີຄິວ. ຮຽບຮ້ອຍແລ້ວ ກັບມາບ້ານກໍ ລຸງກໍຈະເປັນຄົນຈັດການຮ້ານກ໋ວຍຕຽວ, ຕຽມຄວາມພ້ອມຂອງຮ້ານກ໋ວຍຕຽວ. ເຮົາຕຽມຮ້ານກ໋ວຍຕຽວເສັດຮຽບຮ້ອຍແລ້ວ ກໍພໍດີມັນວ່າງ ມີເວລາວ່າງ ເຮົາກໍນັ່ງສຽບໝູບາບີຄິວໄປເລື້ອຍໆ. ເຮົາກໍບໍລິຫານງານເວລາຫຍັງໃຫ້ມັນໄດ້ອະ ໄດ້ທັງກ໋ວຍຕຽວ ໄດ້ທັງບາບີຄິວ ບໍ່ໃຫ້ເອົາເວລານັ້ນໄປສູນເປົ່າ. ຕ້ອງໃຊ້ເວລາໃຫ້ມັນຄຸ້ມຄ່າທີ່ສຸດ. ບາບີຄິວໃນລາຄາໄມ້ລະ 10 ບາດ ຖືກຫັກເປັນຕົ້ນທຶນທີ່ເປັນຄ່າວັດຖຸດິບ, ຄ່າແຮງທີ່ຈ້າງພະນັກງານສຽບ ແລະ ຄ່າໃຊ້ຈ່າຍອື່ນໆ, ບໍ່ວ່າຈະເປັນຖ່ານ, ຊອດ ຫຼືວ່ານ້ຳມັນລົດ ແລະ ນອກຈາກນີ້ຍັງມີຄ່າເຈົ້າທີ່ອີກ. ລວມແລ້ວຕົ້ນທຶນຈະຢູ່ທີ່ 70% ແລະ ເຫຼືອກຳໄລຢູ່ທີ່ປະມານ 30%. ແມ້ຈະເປັນກຳໄລທີ່ບໍ່ມາກ, ພຽງແຕ່ວ່າຕ້ອງອາໄສທຳທຸກວັນເຈົ້າ. ກະຄິດຢູ່ວ່າອາຊີບນີ້ມັນກະບໍ່ລ່ຳບໍ່ລວຍອະ ພໍຢູ່ພໍກິນ. ພໍຈະມີລາຍໄດ້ເປັນວັນໆໄປຢູ່. ຄິດວ່າມັນກໍບໍ່ລ່ຳລວຍອະ ເພາະວ່າເປັນລາຍໄດ້ທີ່ວ່າ ບາງຄັ້ງເພິ່ນມາຫັນຂອງເຮົາແລ້ວ ເພິ່ນຍັງອິດສາເຮົາ ວ່າ ໂອ້ ຢາກມີອາຊີບແມ່ນພວກຄ້າບາບີຄິວເນາະ ອີ່ນີ້ ຄ້າຍໆວ່າ ເພິ່ນຂາຍໄດ້ ມີມາເທົ່າໃດກໍບໍ່ພໍຂາຍ ກໍລູກຄ້າທຸກຄົນເພິ່ນກໍຍອມຮັບວ່າ ບາບີຄິວເຈົ້າເນີ້ຍ ເຮົາກໍໄດ້ຍິນຈາກປາກລູກຄ້າແລ້ວວ່າ ບາບີຄິວເຈົ້າເນີ້ຍສຸດຍອດ ຖ້າມາອຳເພີຈຸນ ຖ້າບໍ່ໄດ້ກິນກໍບໍ່ມາເຖິງຈຸນ. ຖ້າມາຕັງຈຸນກໍຕ້ອງແວະຊື້ເຈົ້າ ຢ່າງໜ້ອຍ ນີ້ຄັ້ງທີສີ່ແລ້ວຄ່ະ. ອະລ່ອຍຄ່ະ ອະລ່ອຍ ລົດຊາດ ນ້ຳຊອດເພິ່ນກົມກ່ອມເຈົ້າ. ມີຄັ້ງໜຶ່ງທີ່ມາ ເພິ່ນບໍ່ມາຂາຍ ໂອ້ຍ ຮູ້ສຶກບໍ່ໄດ້ກິນເລີຍວັນນີ້ອະ. ຖ້າມາກິນບາບີຄິວທີ່ຈຸນກໍຕ້ອງກິນຮ້ານນີ້ທີ່ດຽວເຈົ້າ. ກໍເຮົາກໍຍອມຮັບຢູ່ວ່າ ແທ້ຢູ່. ນີ້ ສົມກັບເປັນຕຳນານຂອງເມືອງຈຸນແທ້ໆເລີຍນະເຈົ້າ. ໃຜຢາກລິ້ມລອງຄວາມອະລ່ອຍ ລຸງເສມເພິ່ນຈະມາຂາຍທີ່ກາດສົດເພີ່ມຊັບ ເວລາ 3 ໂມງເປັນຕົ້ນໄປ ຈົນກວ່າຂອງຈະໝົດ. ປາດໂທ້ ລູກຄ້າໜັກຂະໜາດນີ້ ເຄີຍຂາຍໝົດໄວສຸດໃຊ້ເວລາກີ່ຊົ່ວໂມງແດ່ເຈົ້າ ລຸງເສມ? ປະມານ 4 ໂມງ 4 ໂມງປາຍໜ້ອຍໆ ຊົ່ວໂມງກວ່າໆ ຫຼືວ່າ 2 ຊົ່ວໂມງນີ້ແຫຼະ. ເຮົາຕ້ອງຮັກສາມາດຕະຖານໄວ້ ແລ້ວກະນັ້ນແຫຼະ ຖານລູກຄ້າເຮົາກໍຈະເໝືອນເດີມ ຫຼືວ່າຈະເພີ່ມຂຶ້ນ ເພາະວ່າຄົນຈະອູ້ຕໍ່ໆກັນໄປວ່າ ລົດຊາດບາບີຄິວຂອງເຈົ້າເນີ້ຍ ມັນບໍ່ເໝືອນໃຜ ເພາະວ່າຫົວໃຈບາບີຄິວຄືນ້ຳຊອດ ວັດຖຸດິບນີ້ຕ້ອງຄັດແບບບໍ່ມີການວ່າ ເອົາຂອງບໍ່ດີມາໃສ່ອະຫຍັງ ເຮົາຕ້ອງເນັ້ນມາດຕະຖານຂອງວັດຖຸດິບອະ ທຸກຢ່າງຕ້ອງໄດ້ເກດທີ່ຕາມທີ່ເຮົາຕ້ອງການ. ເຮົາໃສ່ໃຈທຸກຂັ້ນຕອນເນາະ ແລ້ວກະໃຫ້ລູກຄ້າໄດ້ກິນຂອງທີ່ດີ ແລ້ວກໍຖືກ ແລ້ວກະຄຸ້ມກັບເງິນທີ່ເພິ່ນມາຈ່າຍໃຫ້ເຮົາ ເພາະວ່າໄດ້ກຳໄລໜ້ອຍກະບໍ່ເປັນຫຍັງ ແຕ່ເຮົາອາໄສທຳໜັກ ທຳທຸກວັນ ທຳເລື້ອຍໆນະເຈົ້າ ສ້າງງານໄປ. ອາຊີບຄ້າຂາຍຄືມັນກໍມີຂໍ້ດີເນາະ ຄືເຮົາມີລາຍໄດ້ທຸກວັນ ມີລາຍຮັບລາຍຈ່າຍທຸກວັນ ພໍຈະມີເງິນໝູນວຽນທຸກວັນ. ການຄ້າຂາຍກໍຕ້ອງມີອຸປະສັກ ແຕ່ເຮົາກໍຕ້ອງຢືນໃຫ້ໄດ້ອະ ຕ້ອງຢູ່ໃຫ້ໄດ້. ພຽງແຕ່ວ່າຍອດຂາຍມັນອາດຈະລົດລົງພ້ອງ ເຮົາກໍບໍ່ວ່າກັນ ມັນເປັນໄປຕາມພາວະຂອງເສດຖະກິດ ມັນກໍມີຂຶ້ນມີລົງ ແຕ່ເຮົາກໍຕ້ອງພະຍາຍາມປັບຕົວໃຫ້ຢູ່ໃຫ້ໄດ້ໃນອາຊີບຂອງເຮົາ. ໂຄວິດພໍດີເນາະ ພະຍາຍາມປະຢັດລາຍຈ່າຍທຸກຢ່າງ. ຕອນນັ້ນຍອດຂາຍສຸດໆເລີຍ ຂາຍກ໋ວຍຕຽວນີ້ວັນບໍ່ເຖິງ 500 ນະ. ແລ້ວກໍວ່າ ບໍ່ ອັນນີ້ແຫຼະ ເຮົານີ້ດີທີ່ສຸດລະ ຢ່າງໜ້ອຍເຮົາຜ່ານທີ່ວ່າໄປລຳບາກດ້ວຍກັນມາອີເນາະ. ຢາກເປີດຮ້ານຢູ່ບ້ານ ໄດ້ລ້ຽງລູກ ໄດ້ຍາດພີ່ນ້ອງມາ ແຂກໄປແຂກມາກໍໄດ້ແວະຫຍັງນີ້ເຈົ້າ ເປັນທີ່ວ່າເຮົາໄດ້ດູແລ ແລ້ວກໍໄດ້ຢູ່ກັບບ້ານເຈົ້າ. ຢາກສ້າງງານ ຢາກໃຫ້ຄົນອື່ນມີຫຍັງ ມີຂອງຂາຍຫຍັງກໍມາຝາກຂາຍທີ່ບ້ານໄດ້ ຄືສົ່ງເສີມອາຊີບ ໃຫ້ເພິ່ນມີລາຍໄດ້. ເຮົາກໍຢາກເປີດເປັນແບບທຸລະກິດທີ່ວ່າມີຮ້ານຄ້າ ມີສ່ວນຕົວສາຂາໜັກໆນີ້ ບາງຄັ້ງການບໍລິຫານງານຂອງເຮົາເນີ້ຍ ມັນອາດຈະບໍ່ທົ່ວເຖິງ ກໍເລີຍ ກໍມີເອົາໄວ້ທີດຽວນີ້ກ່ອນ ມີທີດຽວໃຫ້ມັນດີໆໄປເລີຍ. ພູດເຖິງການທຳງານ ເຮົາກໍຍັງມີກຳລັງໃນການທຳງານຢູ່ ກໍຈະທຳໄປຈົນກວ່າຮ່າງກາຍບໍ່ໄຫວແທ້ໆພຸ້ນນະ ເຖິງຈະໃຫ້ລູກມາຕໍ່ກິດຈະການ. ກໍເກີ່ນໄວ້ແລ້ວວ່າ ວັນໜ້າພໍ່ແມ່ທຳງານບໍ່ໄຫວແລ້ວນະ ຈະຕ້ອງມາຕໍ່ກິດຈະການນະ. ແຕ່ຕອນນີ້ເພິ່ນຍັງເປັນໄວລຸ້ນຢູ່ ເພິ່ນຍັງບໍ່ຢາກມາຍຶດຕິດກັບ ອາຊີບນີ້ເຕ້ຍ. ອົງປະກອບການຄ້າຂາຍມັນກໍຕ້ອງມີເນາະ ຫຼາຍໆຢ່າງ ຢ່າງໜ້ອຍຄວາມອະລ່ອຍ ຄວາມສະອາດ ເປີ້ນຍະແລ້ວ ຈະໃດຄົນເຖິງບໍ່ກິນ ເຮົາກໍຕ້ອງຄິດຢູ່ວ່າ ເປີ້ນຫຍັງບໍ່ກິນຂອງເຮົາ ຈະໃດເປີ້ນກິນຂອງຄົນອື່ນ ເຮົາກໍ ນັ້ນແຫຼະ ເຮົາກໍຕ້ອງຫາເຫດຜົນຕົວເນີ້ຍໃຫ້ໄດ້. ບາງຄັ້ງ 100 ຄົນເນີ້ຍ ລົດຊາດຈະກິນບໍ່ເໝືອນກັນ ຈະຕ້ອງທຳໃຈວ່າ ທີ່ເປີ້ນມາກິນຂອງເຮົາເນີ້ຍ ຄືເປັນລົດຊາດທີ່ຖືກປາກຖືກອີ່ຫຍັງກັນ. ຄົນທີ່ເພິ່ນບໍ່ມາກິນຂອງເຮົາກໍຄືເພິ່ນບໍ່ຊອບລົດຊາດຂອງເຮົາ. ທໍ້ແລ້ວກໍຕ້ອງຫ້າມຖອຍ ຕ້ອງສູ້ຢູ່. ຈາກການເດີນທາງຂ້າມນ້ຳຂ້າມທະເລອອກໄປຫາງານທຳໃນຕ່າງຖິ່ນຕ່າງແດນ, ແຕ່ສຸດທ້າຍແລ້ວ ການໄດ້ກັບມາເປີດທຸລະກິດຄ້າຂາຍເລັກໆທີ່ບ້ານກັບຄອບຄົວ, ການໄດ້ເຍາະກັບເຂົ້າລຳໆ ລາຄາຖືກ ແລະ ມີຄຸນນະພາບໃຫ້ລູກຄ້າໄດ້ກິນ, ກໍນັບວ່າເປັນຄວາມສຳເລັດຂອງລຸງເສມ ແລະ ປ້າດາແລ້ວ. ແລະ ບໍ່ໄດ້ມີພຽງແຄ່ຄວາມອະລ່ອຍເທົ່ານັ້ນທີ່ລຸງເສມໄດ້ມອບໃຫ້ກັບລູກຄ້າ, ແຕ່ລວມໄປເຖິງການໃສ່ໃຈໃນທຸກຂັ້ນຕອນ, ປຽບເໝືອນທຳໃຫ້ຄົນໃນຄອບຄົວໄດ້ກິນ. ເຊິ່ງສິ່ງເຫຼົ່ານີ້ນີ້ເອງເຈົ້າ ທີ່ທຳໃຫ້ພັນແສນບາບີຄິວໄດ້ກາຍມາເປັນທີ່ຮູ້ຈັກ ແລະ ເຂົ້າໄປຢູ່ໃນໃຈຂອງໃຜຫຼາຍໆຄົນ. ບາບີຄິວໝົດລະຄ່ະ. ໂອ້